ມາແຕ່ລາວປຸບກໍເກີດເລື່ອງໃຫຍ່ປັບຂຶ້ນກັບຟ້າເລີຍທຸກຄົນ ເປັນຕາອີ່ຕົນທ້າວຂະໜາດ. ມາແຕ່ລາວປຸບລະທ້າວກໍຖືກໄລ່ອອກວຽກເລີຍ ຄືທາງບໍລິສັດນະເຮັດຖອຍໆໃສ່ລາວ. ຄັນວ່າຊິໃຫ້ອອກວຽກຫັ້ນນະ ຄືບໍ່ບອກແຕ່ຕອນຢູ່ລາວແລ້ວກໍບໍ່ເຂົ້າໃຈ ເພາະວ່າພວກແລກໍຊິບໍ່ມາພີ້ ເພາະວ່າຟ້ານະລາວຟ້າວ ຟ້າວມາຍ້ອນລາວຟ້າວໄປວຽກທຸກຄົນ. ຄືແຕ່ວ່າທັງທີ່ລາວມີເວລາພັກວຽກຫຼາຍໆນະ ລາວຍັງບໍ່ພັກ ລາວເອົາແຕ່ 3 ອາທິດປາຍ ຍ້ອນວ່າລາວຈິງຈັງກັບການເຮັດວຽກແຮງຟ້ານະ. ຂະໜາດແລຂໍແທ້ຂໍວ່ານະ ຂໍຢູ່ໃຫ້ຮອດເດືອນປາຍຊະວ່າຮ້າຍກະ ເພາະວ່າເຮົາຊື້ປີ້ຍົນແພງ ເພາະຈັ່ງໃດລາວກໍມີເວລາພັກວຽກຢູ່ແລ້ວຫັ້ນນະ ລາວກໍຍັງບໍ່ເອົາທຸກຄົນ. ລາວບອກວ່າບໍ່ ຢູ່ບໍລິສັດມີວຽກຫຼາຍ ຂ້ອຍຕ້ອງຟ້າວໄປເບິ່ງວຽກ. ແລະທຸກຄົນເບິ່ງຄວາມບໍລິສັດເຮັດຖອຍໃສ່ລາວນະ ລາວມາຮອດປຶບລະໄລ່ລາວອອກວຽກ ແບບວ່າບໍ່ໃຫ້ລາວມີເວລາຕັ້ງໂຕອີ່ຫຍັງເລີຍນະທຸກຄົນ. ດຽວເວົ້າຮອດຄລິບໜ້ອຍໜຶ່ງທຸກຄົນ ຕອນນີ້ນະ ພວກແລພາກັນຍ່າງໄປຊຸບເປີມາເກັດ ລະຝົນຕົກ ຟ້າກໍແກ້ເສື້ອໃຫ້ແລ. ຟ້າມາຮອດເຮືອນແລ້ວກໍມາຊົງກາເຟຄິງຄອຟຟີໃຫ້ເພິ່ນເນາະ ເອົາໃຈໜ້ອຍໜຶ່ງ ອາກາດໜາວເດ້ ໃຫ້ກິນກາເຟຮ້ອນໆ. ກາເຟໂຕນີ້ລັອດໜຶ່ງໃກ້ໝົດແລ້ວທຸກຄົນ ຍັງໜ້ອຍດຽວໜຶ່ງ ຜູ້ໃດຢາກຕຸນກໍຄືຮີບຕຸນເດີ ເພາະວ່າລັອດທີສອງແລສັ່ງກໍຈະດົນເຕີບເລີຍ. ກິນນະແຊບໆທຸກຄົນ ຫວານຫອມມັນ ແຕ່ວ່າບໍ່ມີນ້ຳຕານເດີ ໃສ່ຄວາມຫວານຈາກຫຍ້າທຽມ ແລ້ວກໍໃສ່ຄວາມມັນຈາກຄຣີມທຽມນ້ຳມັນໝາກພ້າວ ສະກັດຈຸກໆເລີຍ 40 ປາຍຊະນິດ ມີທັງໂສມ ມີຄໍລາເຈນ ມີ Q10 ມີລູທີນ ສະກັດຈາກດອກດາວເຮືອງ ຄົບຊຸດເລີຍ. ແຕ່ວ່າແລສົ່ງມາໃຫ້ທ້າວກໍຍັງບໍ່ໄດ້ກິນ ທ້າວຄາດູດບ້ານຢູ່ ຕັ້ງແຕ່ອອກວຽກມາເພິ່ນກໍຊ່ອຍວຽກເຮືອນເມຍທຸກຄົນ ຕາຫົວເອງ. ລາວບອກວ່າຕໍ່ໄປຂ້ອຍຊິເປັນແມ່ບ້ານໃຫ້ເຈົ້າເດີ ເພິ່ນວ່າ. ຕາອີ່ຕົນແຮງ ຜູ້ຊາຍເວລາເຂົາເຈົ້າເຟວເລື່ອງວຽກນະ ເຂົາເຈົ້າຈະແບບເສົ້າແຮງນະທຸກຄົນ. ທັງຟ້າກັບແລພາກັນເຈັບໃຈວ່າເປັນຫຍັງຊິໃຫ້ອອກວຽກ ຄືບໍ່ບອກຕອນພວກແລຢູ່ລາວ ຄືແລເວົ້າຫັ້ນແຫຼະທຸກຄົນ. ອີ່ຫຼີໃດ໋ ຂໍ້ນີ້ນະ ແລແຄ້ນ ແຄ້ນແຮງ ກະສົ່ງອີເມວ ຫຼື ສົ່ງຂໍ້ຄວາມໄປບອກວ່າເຈົ້າບໍ່ຕ້ອງມາລະເດີ ແບບໃຫ້ເຈົ້າອອກວຽກແລ້ວເວົ້າຊີ້ກະໄຄ ພວກແລກະຊິຢູ່ລາວຕໍ່ ຊິຫາເງິນຢູ່ລາວຫັ້ນນະທຸກຄົນ. ປີ້ຍົນຂາກັບນະ ກະບໍ່ເສຍດາຍດອກ ເພາະຟ້າຢູ່ພຸ້ນລາວກໍມີຄວາມສຸກດີ ລາວກໍມັກປະເທດລາວແຮງ ຢາກຢູ່ຊ້ຳ ລາວຫ່ວງແຕ່ເລື່ອງວຽກຊື່ໆ ລາວຈຶ່ງຟ້າວມາ. ບັດວ່າລາວມາປຸບ ລາວມາໄລ່ລາວອອກງ່າຍໆແບບນີ້ເລີຍ ບໍ່ໃຫ້ເວລາຕັ້ງໂຕ ບໍ່ໃຫ້ເວລາຊອກວຽກໃໝ່ ບໍ່ໃຫ້ເວລາລາວໄດ້ກຽມຫຍັງນະທຸກຄົນ. ເວົ້າສູ່ເຈໆຟັງນະ ໃຜກໍບອກວ່າຟ້ອງໂລດ ຟ້ອງບໍລິສັດໂລດ ເຮັດແບບນີ້ມັນບໍ່ຖືກ ຟ້ອງເອົາເງິນໂລດ. ປານນັ້ນທ້າວກໍຍັງບໍ່ຟ້ອງ ຄວາມວ່າໃຈດີທຸກຄົນເອີຍ. ລາວບອກວ່າກະຢ່າແຫຼະ ບໍ່ເປັນຫຍັງ ຊອກວຽກໃໝ່ເອົາ ເພິ່ນວ່າ. ທີ່ຈິງລາວກໍຢາກອອກແຕ່ດົນແລ້ວ ເພາະວ່າ ປ້າ ຄວາມຄຽດຫຼາຍແຮງ ຄືແລເລົ່າໃຫ້ທຸກຄົນຟັງຕະຫຼອດຫັ້ນແຫຼະ. ແຕ່ລາວກໍຍັງບໍ່ທັນໄດ້ອອກຈັກເທື່ອ ຍ້ອນວ່າແຕ່ກີ້ເຂົາເຈົ້າກໍບໍ່ທັນໃຫ້ລາວອອກ ໃຫ້ລາວເຮັດວຽກນຳຢູ່ ແຕ່ວ່າຢູ່ໆລະແບບໃຫ້ເຫດຜົນວ່າ ຄຽດທີ່ລາວໄປລາວຫັ້ນ ລະກະໄລ່ລາວອອກບາດດຽວເລີຍ. ຊິໃຫ້ລາວເສຍໃຈແຮງເລື່ອງໄດ້ອອກວຽກຫັ້ນ ລາວກໍບໍ່ເສຍໃຈດອກ ແຕ່ລາວເຈັບໃຈວ່າຄືບໍ່ບອກລາວຕອນຢູ່ລາວພຸ້ນ. ເປັນຫຍັງລາວບິນມາຮອດຕຸລະເກຍປຶບ ລະກະບອກລາວວ່າໃຫ້ອອກວຽກເລີຍຊີ້ນະ ແບບມັນບໍ່ທັນໄດ້ກຽມຫຍັງຫັ້ນນະທຸກຄົນ. ຂໍ້ນີ້ແຫຼະລາວຊີຣຽສແຮງ ລະກະລາວຄຽດແຮງ. ແຕ່ຖາມວ່າເປັນຫຍັງບໍລິສັດຄືຄຽດແບບນັ້ນ ຟ້າບໍ່ໄດ້ຂອບບໍ? ຕອນຊິໄປຟ້າກໍຂອບ ກໍສະເໜີອີ່ຫຍັງຄັກແນ່. ທາງຫົວໜ້າເພິ່ນກໍເປັນຄົນອະນຸມັດໃຫ້ຟ້າໄປ ກໍເຊັນເອກະສານອີ່ຫຍັງໃຫ້ຄັກແນ່ແລ້ວ. ແລະເວລານະ ກໍບໍ່ແມ່ນວ່າເວລາທີ່ລາວຂາດວຽກໃດ ເປັນເວລາທີ່ລາວສະສົມໄວ້ບໍລິສັດ ເປັນເວລາພັກຂອງລາວຫັ້ນນະ. ເຖິງປານນັ້ນກໍຍັງວ່າມາເຮັດແນວນີ້ໃສ່ລາວ. ກໍລອງລຸ້ນນຳກັນທຸກຄົນ ຖ້າຫາກວ່າຟ້າຊອກວຽກໃໝ່ໄດ້ ກໍອາດຈະຢູ່ພີ້ຕໍ່ໄປ. ຖ້າຫາກວ່າຟ້າຍັງຊອກວຽກບໍ່ໄດ້ເທື່ອ ແລ້ວກໍຊິພາຟ້າໄປຫາເງິນຢູ່ລາວກ່ອນ ເພາະວ່າຜູ້ໃຫຍ່ຫຼາຍໆຄົນຢູ່ລາວເພິ່ນກໍຖ້າຊັບພອດຢູ່ ເພິ່ນກໍຖ້າແຕ່ຟ້າໄປເຮັດວຽກຢູ່ພຸ້ນ. ຄັນຟ້າຢາກໄປເຮັດວຽກເນາະ ກໍມີຫຼາຍວຽກຖ້າຢູ່ລາວນະ. ຄັນວ່າຢາກເຮັດແບຣນນຳແລກໍແມ່ນເຮັດໄດ້. ກໍບໍ່ຮູ້ຄືກັນວ່າລາວຊິເລືອກທາງໃດ ແຕ່ກໍຕາມໃຈລາວທຸກຄົນ. ທຸກມື້ນີ້ແລກໍປ່ອຍໃຫ້ຟ້າເປັນຄົນເລືອກ ເພາະວ່າແລນະຢູ່ໃສກໍໄດ້ຢູ່ແລ້ວ ຊິຢູ່ລາວຫຼືຢູ່ພີ້ແລກໍຢູ່ໄດ້. ວຽກແລແມ່ນວຽກອອນລາຍ ແລເຮັດອອນລາຍຢູ່ແລ້ວເນາະ ແລບໍ່ໄດ້ເປັນຫ່ວງ. ມີແຕ່ຟ້າຫັ້ນແຫຼະ ຄັນລາວບໍ່ໄດ້ເຮັດວຽກ ລາວກໍຊິຄິດໜັກຄິດຫຼາຍນັ້ນນີ້. ກໍຕ້ອງເບິ່ງວ່າລາວຢາກຢູ່ໃສ ຫຼືລາວຊິຕັດສິນໃຈແນວໃດ ລອງເບິ່ງກັນຕໍ່ໄປ. ແຕ່ເວລາເຂົາເຈົ້າໄລ່ອອກວຽກແນວນີ້ ເຂົາເຈົ້າຈະຕ້ອງໄດ້ຊົດເຊີຍເງິນໃຫ້ທຸກຄົນ ຊົດເຊີຍແບບຫຼາຍເຕີບເລີຍແຫຼະ. ດຽວຄັນຖ້າເຂົາເຈົ້າຊົດເຊີຍແລ້ວ ຈຶ່ງຊິມາເຮັດຄລິບໃຫ້ຟັງເນາະວ່າຊົດເຊີຍເທົ່າໃດນັ້ນນີ້ ເພາະວ່າແລກໍເລີ່ມບໍ່ແນ່ໃຈວ່າບໍລິສັດຊິເຮັດລັອກແລັກໃສ່ລາວບໍ່. ກໍຕ້ອງລຸ້ນກັນຕໍ່ໄປທຸກຄົນ. ແຕ່ຕອນນີ້ກໍຄືອີ່ຕົນຟ້າແຮງແລ້ວນະ ແລ້ວກໍເຈັບໃຈແຮງເນາະ ແລ້ວກໍເວົ້າໃສ່ຟ້າຫຼາຍແຮງ ເປັນຫຍັງຄືບໍ່ບອກໄວ ເປັນຫຍັງຄືບໍ່ບອກໄວເນາະ. ຢູ່ລາວອີກຈັກເດືອນສອງເດືອນກໍຍັງດີ ເພາະວ່າຢູ່ພຸ້ນວຽກແລກໍຫຼາຍ ມີແນວເຮັດຫຼາຍແຮງ. ອີກຢ່າງເນາະ ກິນຫຍັງກໍຍັງບໍ່ສົມໃຈຊ້ຳທຸກຄົນ. ພຽງແຕ່ທິດດຽວນະ ກໍມີຄ່າແຮງສຸດໆສຳລັບແລນະ ໃນການຢູ່ລາວນະທຸກຄົນ. ຫັ້ນແຫຼະ ຟັງມາຮອດຕອນນີ້ແລ້ວ ບໍ່ຮູ້ວ່າທຸກຄົນກໍເຈັບໃຈນຳແລກັບຟ້າຢູ່ບໍ່ ທີ່ວ່າຖືກບໍລິສັດເຮັດແນວນີ້ໃຫ້ຫັ້ນນະ. ສ່ວນວ່າແລກັບຟ້ານີ້ກໍຄືພາກັນແຄ້ນໃນໃຈຂະໜາດເນາະ ເຮັດຫຍັງບໍ່ໄດ້. ຊ່ວງນີ້ກໍຊິເຫັນຟ້າຢູ່ແຕ່ເຮືອນ ໄປນີ້ໄປນັ້ນນຳແລ ເພາະວ່າທ້າວບໍ່ໄດ້ໄປວຽກເດ້ ທ້າວກໍຊິໄດ້ເຮັດຄລິບນຳແລແບບເຕັມທີ່ນະທຸກຄົນ. ແຕ່ວ່າແລກໍບໍ່ຢາກກວນລາວຫຼາຍ ເບິ່ງຊົງລະລາວເປັນແບບຄຽດໆ ຊີຣຽດ ຊີຣຽດ ເສົ້າໆ ແນວໃດບຸລະທຸກຄົນເອີຍ. ສະນັ້ນຄລິບນີ້ກໍຂໍກຳລັງໃຈໃຫ້ຟ້າແດ່ເດີທຸກຄົນ ຄົນລະກຳລັງໃຈກໍຍັງດີ. ກ່ອນໄປນີ້ແລກໍຂໍຝາກໄຟເບີບັກນອດແດ່ ຝາກອຸດໜູນແລກັບຟ້າແດ່ເດີ. ຊ່ວງນີ້ຟ້າບໍ່ໄດ້ໄປວຽກ ກໍພາກັນນີ້ແຫຼະເຮັດອອນລາຍຂາຍເຄື່ອງໄປລົວໆ. ແຕ່ວ່າສິນຄ້າທຸກອັນທີ່ແລເຮັດມາຂາຍໃຫ້ທຸກຄົນເຊື່ອໃຈໄດ້ເລີຍວ່າຄຸນນະພາບເກີນ 100 ແນ່ນອນເດີ. ກິນລະເຫັນຜົນໄວ ກິນລະແຊບ ກິນລະຟິນສຸດໆ. ທັງສອງສິນຄ້າຂອງແລເລີຍເນາະ ທັງໄຟເບີບັກນອດ ແລະກາເຟຄິງຄອຟຟີ ຄືເຮັດຈາກໃຈອີ່ຫຼີ ຄັດສານສະກັດໃຫ້ເນັ້ນໆເລີຍ. ໄຟເບີນີ້ກໍຄືຫຼາຍຄົນຕິດແຮງແລ້ວທຸກຄົນ ປ້າ ຕຸນຜູ້ລະຫົກລະເຈັດ ຜູ້ລະ 10 ຜູ້ລະ 20 ຕ່າງປະເທດແຮ່ງອອກດີສຸດໆເລີຍ. ເພາະວ່າໂຕນີ້ເປັນສູດທ່ານໝໍເດ້ ກິນລະປອດໄພ ກິນລະບໍ່ປວດບິດ ກິນລະສະບາຍ ກິນແລ້ວລຳໄສ້ບໍ່ຕຸຍ ກິນແລ້ວບໍ່ລຶ້ງຫັ້ນນະ. ເຖິງວ່າຈະເຊົາກິນໄປ ກໍຂັບຖ່າຍຄືເກົ່າ ກໍເລີຍເຮັດໃຫ້ທຸກຄົນຕິດໂຕນີ້. ຜູ້ໃດຢາກໄດ້ກໍຄືພິມສົນໃຈໄວ້ເລີຍເນາະ ເພາະວ່າມັນໃກ້ໝົດອີກລະ ລັອດນີ້ກໍໄດ້ ແລະຫາກໍເອົາມາ 2 ມື້ທຸກຄົນ ກຽມກ້ຽງ. ທັງສອງສິນຄ້າຂອງແລໃຫ້ເຊື່ອໃຈໄດ້ເລີຍວ່າທຸກຄົນຈະໄດ້ກິນສິນຄ້າໃໝ່ໆຕະຫຼອດ ເພາະວ່າຜະລິດມາລັອດຕໍ່ລັອດ.